ເຮົາຕຽມຂອງເບິດແລ້ວ ເຫຼືອແຕ່ລູກຄ້າເຂົ້າເທົ່ານັ້ນ ກໍພ້ອມຂາຍເນາະ. ຊີວິດເຮັດງານເຮົາກໍຊິປະມານນີ້ແຫຼະທຸກຄົນ. ຖ້າບໍ່ມີລູກຄ້າກໍນັ່ງ ບໍ່ເປັນຫຍັງເນາະ ສາມາດນັ່ງໄດ້ ເນື່ອງຖ້າເຮົາເຮັດວຽກອີ່ຫຍັງລຽບຮ້ອຍເບິດແລ້ວທຸກຄົນ. ເພາະວ່າຢູ່ຮ້ານເຮົາກໍ ເຂົາກໍບໍ່ໄດ້ເຄັ່ງຄັດຂະໜາດນັ້ນເນາະ ທີ່ແບບວ່າບໍ່ໃຫ້ນັ່ງບໍ່ໃຫ້ຫຍັງ. ເຮັດງານຢູ່ນີ້ກໍສະບາຍເນາະທຸກຄົນ ມີເວລານັ່ງ ແລ້ວກໍຖ້າລູກຄ້າບໍ່ເຂົ້າກໍສາມາດນັ່ງຫຼິ້ນອີ່ຫຍັງໄດ້ເນາະ. ອ້າວ ເບິດ ຈຳເບິດ ເບິດ ຈຳເບິດ ເດາໆຊິ ມຶງຢ່າມອງກູຊິ. ອັນນີ້ໃຫ້ກູລວຍເລີຍ ໃຫ້ພອນ. ຄັບ ທັກທາຍສະບາຍດີ ສະຫວັດດີຄັບທຸກຄົນ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງສະຕາຍບ່າວລາວ. ນີ້ກໍຊິພາທຸກຄົນໄປເລີ່ມງານອີກແລ້ວເນາະທຸກຄົນເນາະ ເນື່ອງຈາກວ່າມື້ນີ້ເປັນມື້ວັນເສົາທຸກຄົນ ວັນເສົາທີ 20 ເຮົາກໍຊິພາໄປຖ່າຍບັນຍາກາດໃຫ້ທຸກຄົນເບິ່ງ ແລ້ວກໍມາເບິ່ງກັນວ່າເຮົາຊິກິນເຂົ້າກັບຫຍັງ ເນື່ອງຈາກວ່າວັນນີ້ເປັນມື້ທີ່ເຂົາລ້ຽງເຂົ້າເນາະທຸກຄົນ ລ້ຽງເຂົ້າໜຶ່ງຄາບເນາະ ກໍເລີຍຊິພາໄປເບິ່ງວ່າເຂົາຊິຊື້ຫຍັງໃຫ້ເຮົາກິນແດ່ເນາະ. ມື້ນີ້ກໍຊິບໍ່ໄດ້ພັກເບຣກເນາະ ເຮົາກໍຊິບໍ່ໄດ້ມີເວລາເຮັດກັບເຂົ້າກິນເອງເນາະ. ໄປເບິ່ງກັນເດີທຸກຄົນ ວ່າເຂົາຊິຊື້ຫຍັງໃຫ້ເຮົາກິນເນາະ. ນີ້ກໍຊິເປັນບັນຍາກາດເນາະ ເຮົາກໍຊິເຮັດງານຕໍ່ໄປເລື້ອຍໆທຸກຄົນ. ຢາກມີເງິນກໍຕ້ອງຂະຫຍັນເນາະ ໃນອີກຢ່າງໃນຄວາມຄິດນີ້ກໍຢາກເປັນຢູທູບເບີນະ ໃນຄວາມຝັນ ກໍໄດ້ອັດຄລິບໃຫ້ທຸກຄົນເບິ່ງ. ເຮັດແລກໆອາດຊິບໍ່ແບບວ່າ ຕອນເຮົາອັດເຮັດຄລິບແລກໆ ອາດຊິແບບມັນບໍ່ເພີເຟັກດອກເນາະທຸກຄົນເນາະ ກໍຊິເຮັດໄປເລື້ອຍໆແຫຼະທຸກຄົນ. ພໍກັບບ້ານໄປເຮົາກໍຊິເຮັດໃນສະໄຕທີ່ແບບເຮົາມັກເນາະ ເຮົາໃຊ້ຊີວິດປະຈຳວັນເຮົາ. ໄປເຈີກັນຢູ່ບ່ອນເຮັດງານທຸກຄົນ ໄປ. ບັນຍາກາດການເດີນໄປເຮັດງານທຸກຄົນ ການເດີນໄປເຮັດງານ. ນີ້ກໍຊິເປັນຕຶກເນາະ ຕຶກເຂົາ. ຖ່າຍລອບໆໄວ້ທຸກຄົນ ເພື່ອພໍເຮົາກັບບ້ານກັບຊ່ອງໄປ ກໍໄດ້ເບິ່ງ. ໂອເຄ ເຮົາຊິພາກັນຍ່າງໄປເຮັດງານ ໄປເຮັດງານ ໄປເຮັດງານ ເຄີໆໜຶ່ງ ເຄີໆກໍຄືໃກ້ໆ. ຍ່າງມີດົນປານເລີ ເພາະມັນເຄີໆໜຶ່ງ. ອຸ້ຍ ຂ້າມທັນໝໍນີ້. ອ້າວເຫລອ? ເບິ່ງຕິອະ ມັນມາຄ່ອຍໆໜຶ່ງນະ. ຢ້ານເນາະ ເປັນເລີດອກ. ຍ່າງ ຍ່າງຊ້າ ຍ່າງຊ້າ. ທຸກຄົນ ຫຼັງຈາກທີ່ຕຽມຂອງພ້ອມຂາຍແລ້ວເນາະ ເຮົາກໍນັ່ງຖ້າລູກຄ້າເນາະ. ຕອນນີ້ກໍຕຽມຂອງລຽບຮ້ອຍເບິດແລ້ວ ກໍຕອນນີ້ເປັນເວລາປະມານ 11 ໂມງ ລູກຄ້າເຂົ້າປະມານ 11 ໂມງເຄິ່ງເນາະ ກະເລີຍຊິມານັ່ງຖ້າລູກຄ້າ. ເຮົາຕຽມຂອງເບິດແລ້ວ ເຫຼືອແຕ່ລູກຄ້າເຂົ້າເທົ່ານັ້ນ ກໍພ້ອມຂາຍເນາະ. ຊີວິດເຮັດງານເຮົາກໍຊິປະມານນີ້ແຫຼະທຸກຄົນ. ຖ້າບໍ່ມີລູກຄ້າກໍນັ່ງ ບໍ່ເປັນຫຍັງເນາະ ສາມາດນັ່ງໄດ້ ເນື່ອງຖ້າເຮົາເຮັດວຽກອີ່ຫຍັງລຽບຮ້ອຍເບິດແລ້ວທຸກຄົນ. ເພາະ ະວ່າຢູ່ຮ້ານເຮົາກໍ ເຂົາກໍບໍ່ໄດ້ເຄັ່ງຄັດຂະໜາດນັ້ນເນາະ ທີ່ແບບວ່າບໍ່ໃຫ້ນັ່ງບໍ່ໃຫ້ຫຍັງ. ເຮັດງານຢູ່ນີ້ກໍສະບາຍເນາະທຸກຄົນ ມີເວລານັ່ງ ແລ້ວກໍຖ້າລູກຄ້າບໍ່ເຂົ້າກໍສາມາດນັ່ງຫຼິ້ນອີ່ຫຍັງໄດ້ເນາະ. ຖ້າລູກຄ້າບໍ່ເຂົ້າ ເຮົາຕຽມຂອງອີ່ຫຍັງຮຽບຮ້ອຍ ແລ້ວກໍແບບບໍ່ມີອີ່ຫຍັງທີ່ຕົກຄ້າງ ແລ້ວເຮົາກໍສາມາດນັ່ງໄດ້ ເພາະວ່າເຮົາມາເຮັດງານຢູ່ນີ້ໄດ້ຊິຮອດ 3 ປີແລ້ວທຸກຄົນ ເຮົາກໍວາງແຜນໄດ້ວ່າເຮົາຕ້ອງຕຽມຂອງເທົ່າໃດເທົ່າໃດ ເພາະວ່າຢູ່ນີ້ເຮົາກໍຄອບຄຸມແບບວ່າພວກວັດຖຸດິບອີ່ຫຍັງເນາະ ແບບເຮົາຕ້ອງຄຸມວ່າ ມື້ນີ້ຕ້ອງຕຽມ ເຫັນລູກຄ້າຈອງມາເທົ່ານີ້ເທົ່ານີ້ ຕ້ອງຕຽມຂອງເທົ່າໃດໃຫ້ພໍຂາຍ ບໍ່ໃຫ້ຂາດ ບໍ່ໃຫ້ເກີນ ເກີນໄດ້ນິດໜ້ອຍບໍ່ເປັນຫຍັງ ແຕ່ບໍ່ໃຫ້ເກີນຫຼາຍເນາະ. ສິ່ງໃດທີ່ມັນຕຽມໄວ້ຍາກໆ ກໍສາມາດຕຽມໄວ້ລົ້ນໄດ້ເນາະທຸກຄົນ. ນີ້ກໍຊິມາອັບເດດຊີວິດປະຈຳວັນໃຫ້ທຸກຄົນເບິ່ງເນາະ ວ່າການເຮັດງານຢູ່ໃນປະເທດໄທນີ້ ມັນກໍງ່າຍກວ່າຢູ່ປະເທດລາວເຮົາ. ການເຮັດງານຢູ່ປະເທດລາວເຮົານີ້ມີສ່ວນມາກທີ່ເຮົາເຄີຍເຮັດເນາະ ເພາະວ່າເຮົາກໍເຮັດງານຕັ້ງແຕ່ 2016 ຈົນຮອດ 2022 ທຸກຄົນ. ເຮັດງານຢູ່ລາວນີ້ສ່ວນມາກກໍຊິເປັນເຮັດໂຮງງານນຳຈີນບໍ ຫຼືວ່າຖ້າຫາກເຮົາບໍ່ເຄີຍເຮັດງານກັບຄົນລາວ ສ່ວນມາກຊິເຮັດເປັນໂຮງງານໄມ້ ໂຮງງານອີ່ຫຍັງນຳຈີນເນາະ. ເນື່ອງຈາກວ່າທາງຈີນນີ້ເພິ່ນຊິຈ່າຍຄ່າແຮງໃຫ້ຫຼາຍກວ່າຄົນລາວເນາະ. ເຂົາມາສົ່ງແກັສທຸກຄົນ ຂໍໄປເຄຍສົ່ງແກັສກັບເຂົາກ່ອນ. ຕໍ່ທຸກຄົນ ນີ້ແຫຼະເຫດຜົນທີ່ຄົນລາວທີ່ເປັນຫຍັງເຂົາຈຶ່ງມາເຮັດງານຢູ່ໃນປະເທດໄທ. ເນື່ອງຈາກວ່າເຮັດງານໃນປະເທດໄທ ສ່ວນມາກເພິ່ນຊິແບບມີເວລາເນາະ ມີເວລາແບບເວລານັ່ງພັກຜ່ອນແດ່ ຫຼືວ່າອີ່ຫຍັງແດ່ເນາະທຸກຄົນ. ຕອນນີ້ກໍເປັນເວລາປະມານ 4 ໂມງເຄິ່ງແລ້ວເນາະ ລູກຄ້າເລີ່ມເຂົ້າແລ້ວທຸກຄົນ. ມີລູກຄ້າຈອງມາໃນໂຕະ ໃນຈອງ ໃບຈອງນີ້ກໍຄືມີ 4 ໂມງເຄິ່ງ 5 ໂມງ 5 ໂມງເຄິ່ງ 6 ໂມງກໍເລີ່ມໄປເລີຍທຸກຄົນ ຈົນຮອດປະມານ 1 ທຸ່ມເນາະ ແລ້ວກໍໜ້າຊິມີຈອງມາເພີ່ມອີກເນາະທຸກຄົນເນາະ. ເຮົາກໍຊິມາອັບເດດໃຫ້ທຸກຄົນເບິ່ງພຽງນີ້ເນາະ. ອາຫານທ່ຽງຂອງເຮົາ ມື້ນີ້ກໍຊິມີເຂົາຊື້ ເຂົາສັ່ງອາຫານຕາມສັ່ງມາ ເຮົາກໍສັ່ງຜັດໝີ່ໄປທຸກຄົນ ຜັດໝີ່ ຜັດມາມ່ານັ້ນເອງ ຜັດມາມ່າໄປ ເອົາມາກິນກັບເຂົ້າໜຽວ ເຂົ້າໜຽວເຫຼືອມາແຕ່ຫ້ອງ. ແຕ່ວ່າມື້ເຊົ້າອະ ກິນເຂົ້າເຊົ້າເນາະ ແຟນເຮົາໄປຊື້ຊຸບເຫັດມາກິນຕອນເຊົ້າເນາະ. ທຸກຄົນ ເຈີກັນຕອນແລງ ເຈີກັນຕອນແລງຕອນເລີກງານເນາະ ເພາະວ່າຈາກນີ້ໄປໜ້າຊິບໍ່ມີເວລາຖ່າຍອັບເດດໃຫ້ທຸກຄົນເບິ່ງດອກທຸກຄົນ. ໄປເຈີກັນຕອນແລງທຸກຄົນ ແລ້ວກໍຊິມາວ່າມື້ໜຶ່ງຜ່ານໄປແລ້ວກິນຫຍັງອີ່ຫຍັງແດ່ ມີອີ່ຫຍັງແດ່ ໃຊ້ເງິນເບິດເທົ່າໃດເນາະ. ເຈີກັນຕອນແລງທຸກຄົນ. ອ້າວ ເບິດຈຳເບິດ ເບິດຈຳເບິດ ດຽວໆຊິ ມຶງຢ່າມອງກູຊິ. ອັນນີ້ໃຫ້ກູລວຍເລີຍ ໃຫ້ພອນເລີຍ. ໄປ ເມືອເຮົາ. ທຸກຄົນ ຕອນນີ້ກໍເປັນເວລາ 3 ທຸ່ມທຸກຄົນ ຜ່ານໄປອີກວັນກັບການຣີວິວຄົນລາວເຮັດງານຢູ່ໄທ 1 ວັນ ໃຊ້ຊີວິດກິນຢູ່ແນວໃດນະທຸກຄົນເນາະ. ຜ່ານໄປອີກວັນໜຶ່ງແລ້ວ ຕອນນີ້ເຮົາກໍຢູ່ໄທກໍ 1,187 ວັນແລ້ວທຸກຄົນ. ຄົບຮອບ 1,187 ວັນ ກະໃຊ້ຊີວິດຄືເກົ່າ ວົນໄປວົນມາກະຢູ່ປະມານນີ້ແຫຼະທຸກຄົນເອີຍ. ບໍ່ຮູ້ວ່າຊິໄປຖ່າຍອີ່ຫຍັງຢູ່ໃສໃຫ້ທຸກຄົນເບິ່ງ. ທຸກຄົນ ສຳລັບຄລິບນີ້ກໍຈົບພຽງເທົ່ານີ້ເນາະ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີ. ສຳລັບຄລິບນີ້ລາໄປກ່ອນ ບາຍບາຍ ສະບາຍດີ.